ຫຼືວ່າພີ່ຈີນ່າ. ສະຫວັດດີຈ້າ ສະຫວັດດີຄັບພີ່ຈີນ່າ. ສະຫວັດດີຈ້າ. ສວຍອີ່ຫຼີມື້ນີ້ເນາະ. ຢາກໄດ້ກ້ອງອັນນີ້ເດ້. ຮະ? ກ້ອງອັນນີ້ຄືສວຍແທ້. ສວຍ ສວຍຄູ່ມື້ກໍໄດ້ເຈົ້ານະ ຄົນງາມເນາະ. ດຽວໄປດູອັນນີ້ໃຫ້ເພິ່ນກ່ອນ. ຊິໄປໃສບັດນີ້? ໄປດູອັນ ໄປເບິ່ງໝໍ ໄປດູໝໍໃຫ້ກ່ອນ. ແມ່ສີຜົມແມ່ຈີນ່າພີ່ນ້ອງ ຖືກແສງແດດແຮງຮຸ່ງຄັກປານຫຍັງສີຜົມລາວ. ນີ້ ສະຖານທີ່ແຫ່ງນີ້ ກໍຄືສະຖານທີ່ທີ່ຕູ້ສິດ ແລະກະເອື້ອຍຕູ້ສິດ ແລະກະຕູ້ຄຳໄດ້ມານອນຢູ່ນີ້ໄດ໋ພີ່ນ້ອງ ໄດ້ມານອນຢູ່ນີ້ ທຳນອນ ຖືວ່າ ຫ້ວຍ ເປັນທິດສອງທິດພຸ້ນໃດ໋ຢູ່ນີ້. ທຸກຄົນກໍຊິຮູ້ເນາະວ່າຂ້ອຍມານອນຢູ່ຫຍັງ ຢູ່ໃນຈຸດນີ້ນະ ຖືວ່າ ໂອ້ຍ ເຮົາກໍຈົນປະຮອດຄອບຮອດຄົວພຸ້ນໃດ໋ ສະຫຼະ ເພື່ອຢາກໃຫ້ຄົນຄົນໜຶ່ງກາຍມາເປັນຄົນດີເນາະ ກາຍມາເປັນຄົນແບບວ່າ ມື້ນີ້ລົດຕິດພີ່ນ້ອງເອີຍ ມື້ນີ້ລົດຕິດ ລົດຕິດອີ່ຫຼີອະຫຼໍ ລົດຕິດ. ເບິ່ງແນ່ພຸ້ນ ວັນເສົາແນ່ນະ ມື້ນີ້ນະ ວັນເສົາລົດຕິດ ຕູດໄດ້ຕູດໄປ ໄປກໍໄດ້. ດຽວຈ້ຳບັດກ່ອນທຸກຄົນເອີຍ. ທັກທາຍ ທັກທາຍ ສະບາຍດີທຸກຄົນ. ຫຼັງຈາກຂ້າມຂົວຂ້າມສະພານມາເດ້ພີ່ນ້ອງ ກໍແວະ ປຕທ ກ່ອນຈັກບາດ. ແວະເຊເວັ່ນ ແວະເຂົ້າຫ້ອງນ້ຳເນາະ ແວະເຂົ້າຫ້ອງນ້ຳ ແວະຊື້ກາເຟ. ນີ້ອາເມຊອນ ແວະກິນກາເຟເຕີມພະລັງເນາະ ຈັ່ງໄປຕໍ່. ມື້ນີ້ຄືເວົ້າແຫຼະທຸກຄົນ ມື້ນີ້ຊິພາແມ່ໄປນວດ ໄປນວດແຂ້ງນວດຂາ ເພາະວ່າເພິ່ນເຖົ້າແລ້ວເນາະ ເພິ່ນປວດແຂ້ງປວດຂາ. ນີ້ເຮົາກະຖືວ່າດູແລເບິ່ງແຍງຄອບຄົວເຮົາເນາະ ສິ່ງທີ່ສຳຄັນພີ່ນ້ອງເນາະ ຕົວໃດປ່ອຍວາງໄດ້ເຮົາກະປ່ອຍວາງເນາະ. ເອົາເວລາທຳມາຫາກິນເນາະ ເຮັດໜ້າທີ່ຂອງໃຜຂອງມັນດີກວ່າເນາະ. ແລະກະສິ່ງທີ່ສຳຄັນເດ້ພີ່ນ້ອງ ຕຸສິດກະຢາກເວົ້າຈັ່ງຊີ້ຊະເນາະ ສິ່ງທີ່ສຳຄັນນີ້ ເຮົາເອົາເວລາທຳມາຫາກິນຊະດີກວ່າເນາະ ກວ່າທີ່ເຮົາຊິໄປມີເລື່ອງມີລາວ ມີເຍາະໆແຍະໆເນາະ ເບາະແຊະກັນໄປກັນມາເນາະ. ຄືເລື່ອງລາວທຸກໆຢ່າງ ຄືຕຸສິດເວົ້າແຫຼະ ຕຸສິດຈົບກະຄືຈົບເນາະ ເລື່ອງລາວ. ແລະກະສຳລັບທີ່ວ່າຜູ້ໃດຊິຖ່າຍກ່ຽວກັບພະເອກກັບນາງເອກ ກັບຄອບຄົວເພິ່ນ ຂ້ອຍບໍ່ໄດ້ເຄີຍວ່າ ຂ້ອຍບໍ່ໄດ້ເຄີຍຫ້າມ ຄືເວົ້າແຫຼະ ຂ້ອຍຍິນດີນຳອັນນີ້ເນາະ. ເວົ້າເລື່ອງຂອງພະເອກນາງເອກເພິ່ນກ່ອນ ຂ້ອຍຍິນດີນຳ ແລະຂ້ອຍກໍບໍ່ໄດ້ໂກດຄຽດຮ້າຍອີ່ຫຍັງ. ຂ້ອຍຂໍແຕ່ວ່າເນາະ ພີ່ນ້ອງ ຂໍແຕ່ວ່າເຮັດໜ້າທີ່ຂອງຕົວເອງ ຢູ່ໃຜຢູ່ມັນເນາະ ທຳໜ້າທີ່ຂອງຕົວເອງ. ຜູ້ໃດຊິຖ່າຍຊ່ວຍເຫຼືອກໍຊ່ວຍໄປ ຂໍແຕ່ຢ່າເວົ້າສິ່ງໃດທີ່ວ່າມັນເວົ້າໄປແລ້ວມັນຜິດກັນ ເວົ້າແລ້ວໃຫ້ຄິດສາກ່ອນເນາະ ພີ່ນ້ອງເນາະ. ຫຼືວ່າຄັນວ່າຖ້າຢາກຜິດກັນ ຂ້ອຍ ຫ້ວຍ ຂ້ອຍນີ້ຢາກຫຼີກໄດ໋ພີ່ນ້ອງ. ນອກຈາກວ່າຂ້ອຍນີ້ ຄັນວ່າມັນຫຼີກບໍ່ໄດ້ ຂ້ອຍກໍຊິຈຳເປັນຄືກັນນັ້ນແຫຼະເນາະ. ແຕ່ຄືເວົ້າຫັ້ນແຫຼະ ຄືຂ້ອຍຊິເວົ້າຈັ່ງຊີ້ສາພີ່ນ້ອງ ຄລິບນີ້ເນາະ ຂໍເພີ່ມເຕີມໜ້ອຍໜຶ່ງ ກໍຄືວ່າ ໃຫ້ທຸກຄົນຕິດຕາມຄລິບຂ້ອຍເດີພີ່ນ້ອງເດີ. ຕິດຕາມ ຖ້າຜູ້ໃດຕິດຕາມແຕ່ຕົ້ນຈົນຮອດປັດຈຸບັນນີ້ ທີ່ຂ້ອຍຖ່າຍຄລິບມານີ້ ຂ້ອຍບໍ່ເຄີຍແມ້ກະທັ່ງບອກໃຫ້ຜູ້ໃດຜິດກັນ. ຄອບຄົວຂອງມະນາວນີ້ ບໍ່ອ້ອມຄ້ອມດອກ ອ້ອມຄ້ອມຫຼາຍ ຢ້ານຄົນທີ່ວ່າບາງຄົນເຂົາເຂົ້າໃຈຍາກກໍມີ ບາງຄົນເຂົາອາດຊິບໍ່ໄດ້ຮ່ຳຮຽນ ອາດຊິບໍ່ໄດ້ ເຂົາຊິຄິດບໍ່ເຖິງເນາະ. ເວົ້າງ່າຍໆ ຂໍເວົ້າຕົງໆຊະເນາະ ເພື່ອຢາກໃຫ້ມັນຍຸຕິ. ຄື FC ຂ້ອຍກໍບອກໃຫ້ຍຸຕິ ຂ້ອຍກໍຂໍຍຸຕິດ້ວຍດີເນາະ. ຄືທຸກຄົນຮູ້ ແຕ່ວ່າມັນ ຂ້ອຍນີ້ຍຸຕິແລ້ວ. ຖ້າຫາກວ່າຍັງມີໃຜຍັງຢາກຍົກໆແຍກໆ ຂ້ອຍມັນກໍຢຸດບໍ່ໄດ້ເດ້ພີ່ນ້ອງ ເພາະວ່າຂ້ອຍນີ້ກໍຕ້ອງອອກມາປົກປ້ອງສິດຂອງຂ້ອຍ ອອກມາເວົ້າເລື່ອງຄວາມເປັນຈິງ ເລື່ອງຈິງເນາະ. ຂ້ອຍບໍ່ຢາກໃຫ້ມັນ ຂ້ອຍກໍບໍ່ຢາກໃຫ້ຂ້ອຍເສຍຫາຍຄືກັນເນາະ ເພາະວ່າຖ້າມີໃຜມາເວົ້າໃນສິ່ງທີ່ວ່າມັນບໍ່ແມ່ນເນາະ ທຸກຄົນເນາະ. ຂ້ອຍກໍມີສິດປົກປ້ອງສິດຂອງຂ້ອຍເນາະ ແລະຂ້ອຍກໍຂໍຢາກໃຫ້ມັນຈົບພີ່ນ້ອງ. ແຕ່ຂ້ອຍຖ່າຍມານີ້ເດີ ຂ້ອຍຊິເວົ້າຊະ ຂ້ອຍໄປຖ່າຍມະນາວນີ້ ບາງທີນະແມ່ເພິ່ນນະ ບາງທີແມ່ລາວເອງນະ ແມ່ມະນາວນະ ຊິມັກເວົ້າມາດອກ ໂອ້ຍ ພີ່ນ້ອງກະ ເຂົາກະບໍ່ຖ່າຍຂ້ອຍອີ່ຫຍັງ ຂ້ອຍນະຕັດບົດໄປອີກ ຂ້ອຍປ່ຽນເລື່ອງ ກະຢ່າເພິ່ນ ມີຫຍັງກະພີ່ນ້ອງກັນເນາະ ມີຫຍັງກະຮັກແພງກັນ ບໍ່ໄດ້ມີໃດຄຳທີ່ວ່າ ຊັງເຂົາໂລດ ເຂົາບໍ່ຖ່າຍ ເຂົາບໍ່ຊ່ອຍ ຊັງກັນໂລດ ຊັ້ນຊີ້ບໍ່ມີ. ເອົາ ຄັນວ່າມີຄຳໃດທີ່ວ່າເຫັນໃນຄລິບໃດ ເອົາມາໃຫ້ຂ້ອຍເບິ່ງໂລດເນາະ. ມີແຕ່ຂ້ອຍວ່າກັບເຂົາຕູ້ຄຳເນາະ ຂ້ອຍໄປຖ່າຍກັບຕູ້ຄຳນີ້ ກັບເພື່ອນຂ້ອຍນີ້ ຕູ້ຄຳກັບຂ້ອຍນີ້ ມີແຕ່ວ່າ ຢ່າແລ້ວ ມີຫຍັງກະຮັກແພງກັນ ບາງທີຄອບຄົວໃຜຄອບຄົວມັນ ຂ້ອຍເວົ້າຕະຫຼອດເນາະ ເຮົາກະຕ້ອງເອົາຕົວລອດໃນຄອບຄົວເຮົາ ຄອບຄົວພີ່ນ້ອງເຂົາ ເພິ່ນກະມີພາລະຂອງເພິ່ນ ຂ້ອຍກະຄືກັນ ຄອບຄົວຂ້ອຍຊຸມື້ນີ້ ຄອບຄົວຂ້ອຍ ຄອບຄົວແມ່ຂ້ອຍ ຄອບຄົວເອື້ອຍຂ້ອຍ ກະໄປໃຜໄປມັນ ເອົາຕົວລອດ ທຳມາຫາກິນ ດຸໝັ່ນເອົາເນາະ ຕົວໃດເຮັດ ຕົວໃດຫາໄດ້ກະເຮັດ ບໍ່ແມ່ນວ່າເຮົາຊິໄປອີງວ່າ ໂອ້ຍ ພີ່ນ້ອງລວຍແຫຼະ ລວຍແຫຼະ ພີ່ນ້ອງຂ້ອຍລວຍແຫຼະ ຄືບໍ່ຊ່ອຍຂ້ອຍວະເນາະ ກະບໍ່ໄດ້ແບບນັ້ນໃດຄວາມຄິດ ມີແຕ່ວ່າພີ່ນ້ອງມີ ພີ່ນ້ອງລວຍ ເຮົາດີໃຈນຳ ພີ່ນ້ອງຊ່ອຍເຮົາ ເຮົາກະດີໃຈກັນຊ່ອຍ ບໍ່ຊ່ອຍແລ້ວກະແລ້ວແຕ່ເນາະ. ສ່ວນວ່າເຮົາເປັນ ຂ້ອຍ ຖ້າຂ້ອຍເປັນພີ່ນ້ອງຄືກັນເດ້ເນາະ ເພາະສະນັ້ນແລ້ວ ຂ້ອຍຢືນຢັນໄດ້ເລີຍວ່າ ຂ້ອຍຢືນຢັນໄວ້ເລີຍວ່າ ຂ້ອຍນະບໍ່ເຄີຍເອີ່ຍໃຫ້ຜູ້ໃດຊິຜິດກັນເດີພີ່ນ້ອງເດີ ບໍ່ເຄີຍເນາະ ບໍ່ມີຄຳໃດເລີຍຊິເວົ້າອອກມາ ມີແຕ່ວ່າ ໃຈເຢັນເນາະ ບໍ່ໃຫ້ເວົ້າ ບໍ່ໃຫ້ເວົ້າໃຫ້ໃຜ ບໍ່ຕ້ອງເອີ່ຍຊື່ໃຜມາ ຂ້ອຍບອກແມ່ນາງເອກນະ ແມ່ມະນາວນະ ກັບມະນາວນະ ມີແຕ່ຂ້ອຍຖ່າຍໜ້າທີ່ຂ້ອຍ ຂ້ອຍຖ່າຍ ຂ້ອຍພາຊຸມເຈົ້າດຸໝັ່ນທຳມາຫາກິນເນາະ ສ້າງຄອບຄົວຊຸມເຈົ້າພໍເນາະ ບໍ່ຕ້ອງເອີ່ຍ ຂ້ອຍຮອດບໍ່ຢາກເອີ່ຍຊື່ໃຜມາຊ້ຳນະ ແມ້ກະທັ່ງຂ້ອຍບໍ່ເຄີຍເອີ່ຍ ທຸກຄົນ ທຸກຄົນອັນເບິ່ງຄລິບຂ້ອຍຊິຮູ້ດີ ບໍ່ຈຳເປັນ ຂ້ອຍບໍ່ເອີ່ຍມາຊ້ຳ ຂ້ອຍບໍ່ຢາກເອີ່ຍອີກເນາະ ມັນເອີ່ຍກັນໄປກັນມາ ມັນບໍ່ດີຫັ້ນນະພີ່ນ້ອງເນາະ ເຂົ້າໃຈບໍ່? ຄັນເອີ່ຍກໍເອີ່ຍໃນສິ່ງທີ່ດີເນາະ ແຄ່ນັ້ນໃດເນາະ. ຝາກໄວ້ສ່ຳນີ້ເດີພີ່ນ້ອງເດີເນາະ ຝາກອີກໜ້ອຍໜຶ່ງ ແລ້ວກໍຢາກຈົບ ຂ້ອຍຈົບຢູ່ແລ້ວ ຂ້ອຍນະຈົບຢູ່ແລ້ວພີ່ນ້ອງ ແຕ່ຄືຂ້ອຍໃຫ້ທຸກຄົນເຫັນນັ້ນແຫຼະ ຂ້ອຍບໍ່ໄດ້ຖ່າຍຫຼາຍ ໜ້ອຍໜຶ່ງກໍຄືວ່າເພິ່ນນະມາວຸ່ນ ວ່າມາຕະຫຼອດ ມາເພື່ອວ່າ ແຕ່ຕຸສິດກະອີ່ຕົນຢູ່ ແຕ່ຕຸສິດແຂງໃຈ ແຂງໃຈ ແລ້ວກະຕັດສິນໃຈແລ້ວຫັ້ນນະ ແຂງໃຈອີ່ຕົນ ແລ້ວກະຢ່າ ມີແຕ່ວ່າເພິ່ນກະມີທີ່ເພິ່ງຂອງເພິ່ນຢູ່ດອກ ເພາະວ່າເຮົານີ້ຊ່ອຍກະມັນບໍ່ມີຄຸນຄ່າຫຍັງເນາະ ເຮົາເປັນຄົນອື່ນ ຄົນນອກ ຄົນອື່ນເນາະ ສຸດທ້າຍຄົນອື່ນ ຄົນນອກຄືເຮົາກະບໍ່ມີຫຍັງດີເດ້ສາພີ່ນ້ອງເນາະ ເບິ່ງໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ດຽວຊິພາແມ່ກັບເອື້ອຍ ກັບໃນດອງເດີນທາງອີກກ່ອນພີ່ນ້ອງເອີຍເນາະ ເດີນທາງໄປຄລີນິກໄປກວດກ່ອນເນາະ. ເບິດແລ້ວລະບໍ່ເອື້ອຍຂ້ອຍຊື້ກາເຟ ຄົນຫຼາຍບໍ່ ຫຼືວ່າແນວໃດເນາະ ຫຼືວ່າເພິ່ນຂຶ້ນລົດແລ້ວບໍ່ ຂ້ອຍບໍ່ເຫັນບໍ່ ເພິ່ນມາແລ້ວບໍ່? ຍັງເນາະ ເພິ່ນຍັງບໍ່ແລ້ວເອື້ອຍຂ້ອຍ. ເຢັນພໍດີກິນຄັກຊ້ຳພັນນ້ຳ. ເຢັນບໍ່? ນະ ເຢັນແທ້. ປະຫັ້ນແຫຼະ ເອື້ອຍຂ້ອຍຍັງບໍ່ແລ້ວພີ່ນ້ອງ ດຽວລົງມາຂໍເພີ່ມເຕີມອີກກ່ອນໜ້ອຍໜຶ່ງເນາະ ແລະມີ ຂ້ອຍໄດ້ຍິນຫາງສຽງມາອີກພີ່ນ້ອງວ່າ ຂ້ອຍກັບທີມງານຂ້ອຍນີ້ນະ ກັບຕູ້ຄຳອີ່ຫຍັງນີ້ ຄືຊິເສຍດາຍ ເສຍດາຍລະຄອນເລື່ອງນີ້ເນາະ ແລ້ວກະ ຢາກເກາະກະແສ ຟັງເດີພີ່ນ້ອງ ຂ້ອຍຊິເວົ້າ ຂ້ອຍຖ່າຍນີ້ ຂ້ອຍຖ່າຍນາງນີ້ນະ ນັບຕັ້ງແຕ່ມື້ທີ່ບໍ່ເປັນກະແສ ແລ້ວກໍເປັນກະແສ ຖ້າທຸກຄົນຈື່ເນາະ ໃນມື້ທີ່ບໍ່ເປັນກະແສ ຄືຂ້ອຍເຄີຍເວົ້າຫັ້ນແຫຼະ ແມ້ກະທັ່ງຍ່າງກາຍທາງ ລາວກໍເລາະແລະໄປມາຕອນຢາເບິດ. ຖ້າຜູ້ໃດຕິດຕາມຂ້ອຍຈະຮູ້ດີພີ່ນ້ອງ ຖ້າ FC ຕິດຕາມເລື່ອງນີ້ຈະຮູ້ດີ ບໍ່ຕ້ອງອະທິບາຍຫຍັງຫຼາຍນະ ມີແຕ່ວ່າຂ້ອຍເຮັດ ຂ້ອຍບໍ່ເອົາແຕ່ເວົ້ານະ ຂ້ອຍເຮັດໃຫ້ທຸກຄົນເຫັນ ເຮັດໃຫ້ຄົນເຫັນ ເບິ່ງໂລດໃນຄລິບ ຂ້ອຍບໍ່ເອົາແຕ່ເວົ້າ ເອົາດີເຂົ້າໂຕດອກ ຂ້ອຍເຮັດໃຫ້ທຸກຄົນເຫັນເລີຍວ່າສິ່ງທີ່ຂ້ອຍເຮັດມັນແມ່ນແທ້ບໍ່ ຫຼືບໍ່ ໃນສິ່ງທີ່ຂ້ອຍເວົ້າໄປອີກເນາະ ແລະ ຂ້ອຍກໍບໍ່ຈຳເປັນຕ້ອງເກາະກະແສຂອງລາວ ເພາະວ່າຂ້ອຍນີ້ນະເປັນຄົນປັ້ນລາວ ຕອນທີ່ວ່າລາວບໍ່ມີຫຍັງກະ ລາວຈົນບໍ່ເຫຼືອຫຍັງ ແລ້ວກະຄົນກໍຫຼົງລືມໄປ ລາວກໍມາຂໍໃຫ້ຂ້ອຍຊ່ອຍ ຂ້ອຍກໍຖ່າຍ ຖ່າຍ ຖ່າຍເລື້ອຍໆ ເລື້ອຍໆ ເລື້ອຍໆ ກັບໝູ່ຂ້ອຍ ກັບຕູ້ຄຳເນາະ ຖ່າຍໄປເລື້ອຍໆ ເລື້ອຍໆ ຈົນຮອດປັດຈຸບັນນີ້ເດ້ ຈົນມີໂອກາດຊິໄດ້ທຸກສິ່ງທຸກຢ່າງ ແຕ່ວ່າມັນທຸກສິ່ງທຸກຢ່າງກໍຄືຜູ້ກ່ຽວເຮັດເອງ. ທຸກຄົນວ່າຂ້ອຍເວົ້າຖືກບໍ່ ຫຼືຜິດຊະເນາະ? ນີ້ ມັນບາງທີນະ ຂ້ອຍຢຸດນະ ຂ້ອຍປ່ອຍວາງຢູ່ແລ້ວພີ່ນ້ອງ ແຕ່ທີ່ຂ້ອຍອອກມາເວົ້າ ຂ້ອຍບໍ່ໄດ້ໂກດແຄ້ນກຽດອີ່ຫຍັງໃຜອີ່ຫຍັງ ບໍ່ໄດ້ຢາກມີເລື່ອງມີລາວຫຍັງດອກ ພຽງແຕ່ວ່າຂ້ອຍອອກມາປົກປ້ອງ ອະທິບາຍໃຫ້ຟັງ ປົກປ້ອງຕົວເອງ ແລະ ອະທິບາຍຊີ້ແຈງ ຖ້າວ່າຂ້ອຍໄດ້ຍິນຕົວໃດທີ່ວ່າມັນບໍ່ຄັກບໍ່ແນ່ເນາະ ຖ້າວ່າມັນຈະມີສິ່ງທີ່ສົ່ງຜົນເສຍກັບຂ້ອຍ ຂ້ອຍຕ້ອງອອກມາຊີ້ແຈງໄດ໋ພີ່ນ້ອງເອີຍ. ສ່ວນເລື່ອງເກາະກະແສເນາະ ຂ້ອຍບອກໄດ້ເລີຍວ່າ ຂ້ອຍຖ່າຍນີ້ຕັ້ງແຕ່ບໍ່ມີຄົນເບິ່ງ ເບິ່ງຫຼັກຮ້ອຍ 500 ກໍມີ ຕອນທີ່ຄົນຫຼົງລືມ ຈົນມາຮອດພີ້ ຈົນເວລາຂຶ້ນໆລົງໆວິວ ມັນກະບໍ່ໄດ້ ຂ້ອຍກໍບໍ່ໄດ້ຄິດວ່າຂ້ອຍເກາະດອກ ຂ້ອຍເຮັດມານະຫຼາຍ ຫຼາຍພີ່ນ້ອງ ຫຼາຍເນາະ. ພີ່ນ້ອງເອີຍເນາະ ຖ້າຟັງເບິ່ງເນາະ ວ່າມັນຊິເປັນຈັ່ງໃດເນາະ. ຂ້ອຍນະບໍ່ໄດ້ມີຫຍັງໃດພີ່ນ້ອງ ຂ້ອຍຈົບຢູ່ແລ້ວ ແລ້ວກະເປັນຫ່ວງເນາະ ໃຫ້ກຳລັງໃຈຄືເກົ່າ. ມີຜູ້ຊ່ອຍແຮ່ງດີ ຄືຂ້ອຍເວົ້າແຫຼະ ຊ່ອຍເລີຍ ເຮັດເຮືອນລາວ ລາວກະຢາກໄດ້ເຮືອນ ດຽວນີ້ນາງເອກເນາະ ລົດລາງແມ່ນຫຍັງກະບໍ່ມີ ຂ້ອຍກະເປັນກຳລັງໃຈໃຫ້ ມີຜູ້ມາຊ່ອຍແຮ່ງດີ ຂ້ອຍເວົ້າຢູ່ ຍິນດີນຳ. ຂ້ອຍກະເຄີຍບອກ ຂໍແຕ່ວ່າເຮົາເຮັດໜ້າທີ່ຊ່ອຍ ຊ່ອຍໄປເນາະ ບໍ່ຕ້ອງເວົ້າຕົວໃດ. ຄັນຂ້ອຍກະບອກວ່າ ຂໍແຕ່ວ່າບໍ່ໃຫ້ມັນ ເລື່ອງມັນມາກະທົບຂ້ອຍຫັ້ນນະເນາະ. ມັນບໍ່ຍາກດອກ ເຮົາຖ່າຍຊ່ອຍໃນທາງທີ່ມັນດີ ເຮົາເວົ້າແຕ່ສິ່ງທີ່ມັນດີ ມັນບໍ່ຍາກດອກພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ຢືນຖ້າເອື້ອຍແຕ່ເຫິງເລີຍ ຄືຍັງບໍ່ຂຶ້ນມາຢູ່ເນາະ ຍັງບໍ່ແລ້ວຢູ່ ຄືເຫິງມື້ນີ້. ໂອເຄພີ່ນ້ອງ ດຽວຈັ່ງໃດຈັ່ງຊິພາກັນໄປກິນເຂົ້າກິນນ້ຳ ແລ້ວກະໄປຄລີນິກ. ທຸກຄົນສະບາຍດີ. ຫຼັງຈາກທີ່ວ່າພາແມ່ມາແຕ່ຫາໝໍ ກະພາເພິ່ນມາກິນເຂົ້າກັບເອື້ອຍ ມີປາ ເຂົ້າປັ້ນ ບໍ່ກິນ ແນ່ ບໍ່ເບິດຊ້ຳ. ອັນນີ້ເຮົາໃສ່ນ້ຳ ເຮົາໃສ່ຫຼາຍແຫຼະ ບາດມັນພົດແລ້ວ ນ້ຳມັນຊິໄປປົນກັນຄືເກົ່າຫັ້ນນະ. ນີ້ ອ້າວ ດຽວກິນເຂົ້າກ່ອນເດີທຸກຄົນເດີ ມາເດີ ກິນເຂົ້າເດີ ບາດນີ້ເດີ ຂໍກິນເຂົ້າກ່ອນເດີ ບາດນີ້ເດີ. ໂອເຄພີ່ນ້ອງ ທັກທາຍສະບາຍດີກັນອີກເທື່ອໜຶ່ງ ຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວ ແລ້ວກະພາແມ່ໄປຄລີນິກເນາະ ກິນເຂົ້າກິນນ້ຳແລ້ວ ແລ້ວກະມາແວະສະຖານທີ່ນີ້ອີກສະຖານທີ່ໜຶ່ງ. FC ຂອງຕຸສິດທຸກຄົນໜ້າຊິຈື່ກັນໄດ້ດີພີ່ນ້ອງເອີຍເນາະ ວ່າຢູ່ໃສເນາະ ຢູ່ໜ້າ ບກສ ເມືອງມຸກດາຫານເດ້ພີ່ນ້ອງ. ນີ້ມີແຕ່ລົດເມນີ້ ໜ້າ ບກສ ນີ້ ມຸກດາຫານນີ້ ລົດເມຈອດເຕັມເບິດນີ້ເນາະ. ທຸກຄົນອາດຊິຈື່ເນາະວ່າຕຸສິດນີ້ຢູ່ສະຖານທີ່ໃດເນາະ ເຮືອນໃຜເນາະ. ພີ່ນ້ອງລາວໄທຮັກແພງກັນ ໄປໃສມາໃສ ກະໄປມາຫາສູ່ກັນ. ນັ້ນກະຄືເຮືອນຂອງແມ່ຈີນ່າເນາະ ຫຼືວ່າພີ່ຈີນ່າ. ສະຫວັດດີຈ້າ ສະຫວັດດີຄັບພີ່ຈີນ່າ. ສະຫວັດດີຈ້າ. ສວຍອີ່ຫຼີມື້ນີ້ເນາະ. ຢາກໄດ້ກ້ອງອັນນີ້ເດ້. ຮະ? ກ້ອງອັນນີ້ຄືສວຍແທ້. ສວຍ ສວຍຄູ່ມື້ກໍໄດ້ເຈົ້ານະ ຄົນງາມເນາະ. ດຽວໄປດູອັນນີ້ໃຫ້ເພິ່ນກ່ອນ. ຊິໄປໃສບັດນີ້? ໄປດູອັນ ໄປເບິ່ງໝໍ ໄປດູໝໍໃຫ້ກ່ອນ. ນີ້ສີຜົມແມ່ຈີນ່າພີ່ນ້ອງ ຖືກແສງແດດແຮງຮຸ່ງຄັກປານຫຍັງ ສີຜົມລາວ. ນີ້ ສະຖານທີ່ແຫ່ງນີ້ ກະຄືສະຖານທີ່ທີ່ຕູ້ສິດ ແລະກະເອື້ອຍຕູ້ສິດ ແລະກະຕູ້ຄຳ ໄດ້ມານອນຢູ່ນີ້ໄດ໋ພີ່ນ້ອງ ໄດ້ມານອນຢູ່ນີ້ ທຳນອນ ຖືວ່າ ຫ້ວຍ ເປັນທິດສອງທິດພຸ້ນໃດ໋ຢູ່ນີ້. ທຸກຄົນນີ້ຊິຮູ້ເນາະວ່າຂ້ອຍມານອນຢູ່ຫຍັງ ຢູ່ໃນຈຸດນີ້ນະ ຖືວ່າ ໂອ້ຍ ເຮົາກະຈົນປະຮອດຄອບຮອດຄົວພຸ້ນໃດ໋ ສະຫຼະ ເພື່ອຢາກໃຫ້ຄົນຄົນໜຶ່ງກາຍມາເປັນຄົນດີເນາະ ກາຍມາເປັນຄົນແບບວ່າປົກກະຕິ ຄືຄົນປົກກະຕິເຮົາ ຍ້ອນຄວາມອີ່ຕົນສົງສານເນາະ. ຖືວ່າເຮົາບໍ່ໄດ້ເວົ້າເພື່ອສວຍຫຼູ ເພື່ອເອົາດີເຂົ້າໂຕໄດ໋ພີ່ນ້ອງ ຄືເວົ້າແລ້ວເຮົາເຮັດນຳເນາະ. ບ່ອນຂ້ອຍນອນຊິບ່ອນແຈ ບໍ່ແມ່ນ ບໍ່ແມ່ນພີ່ນ້ອງ ແຈນີ້ແຫຼະຂ້ອຍນອນ ແຕ່ກີ້ເຄື່ອງລາວຊິມາທາງໜ້າອີກ ແຈນີ້ຂ້ອຍນອນ ນອນຢູ່ນີ້ໄດ໋ ນອນກໍບໍ່ໄດ້ມີເສື່ອມີຫຍັງໃດ ປູສາດ ແລ້ວກະມີຜ້າຫົ່ມເນາະ ແລ້ວກະນອນເລີຍ. ເພິ່ນກະສີງາມ ສົມກັບຄົນ ເອົາເນາະທຸກຄົນເອີຍ ຫັ້ນແຫຼະ ຈັ່ງວ່າ ເອົາຈັ່ງຊີ້ສາພີ່ນ້ອງເອີຍເນາະ ເຮົາເຮັດຫຍັງກໍຕາມເນາະ ເຮົາເຮັດໜ້າທີ່ຂອງຕົວເອງໃຫ້ມັນດີທີ່ສຸດດີກວ່າເນາະ ມີຫຍັງກໍຮັກແພງກັນເນາະ ບໍ່ເຂົ້າໃຈກັນ ບໍ່ມັກ ບໍ່ຖືກຕ້ອງກັນ ກໍແຄ່ວ່າເຮົາບໍ່ ເວົ້າໄປເວົ້າມາເນາະ ມີແຕ່ເຊີຍໃຜເຊີຍມັນ ເວົ້າຊີ້ສາ ທຳມາຫາກິນໜ້າທີ່ຂອງໃຜຂອງມັນ ແຄ່ນີ້ກະຖືວ່າມັນກະບໍ່ມີຫຍັງໃດພີ່ນ້ອງເນາະ ແລະ ຕຸສິດນະ ກະບໍ່ຮັບປາກວ່າ ຄືຕອນນີ້ເນາະ ຖ້າຕຸສິດໄດ້ຍິນຜູ້ໃດ ຫຼືວ່າໃຜກໍຕາມ ຫຼືວ່າໄດ້ຍິນແບບຄຳທີ່ວ່າມັນຟັງແລ້ວມັນບໍ່ຄັກ ຫຼືວ່າຊິເວົ້າມາເປີຍໆມາ ຫຼືວ່າຊິເວົ້າໃຫ້ຕຸສິດເສຍຫາຍເນາະ ນີ້ກະ ເຮົາກະຊິບໍ່ໄດ້ນັ່ງຟັງລ້າໆເດ້ພີ່ນ້ອງເອີຍເນາະ. ເຮົາກະຊິໄດ້ອອກມາອະທິບາຍນຳໃຫ້ເຂົ້າໃຈເນາະ ບໍ່ແມ່ນວ່າເຮົານີ້ ຫ້ວຍ ຊິແມ່ນຫຍັງກະຢ່າ ຈົບແຫຼະ ເຊີຍ ໃຜເວົ້າຫຍັງກະເຊີຍ ມັນກະ ຫ້ວຍ ມັນກະບໍ່ແມ່ນເດ້ພີ່ນ້ອງເນາະ. ກະຄືວ່າ ແຄ່ຝາກໄວ້ສ່ຳນີ້ຫັ້ນແຫຼະພີ່ນ້ອງ ຝາກໄວ້ສ່ຳນີ້ເນາະ. ອັນນີ້ກະມາແວະຫຼິ້ນເຮືອນພີ່ຈີນ່າເນາະ ແມ່ນຫຍັງກະຕາມ ມີແມ່ນຫຍັງກະ ມັນສູ່ທີ່ວ່າເຮົາຢູ່ໃຜຢູ່ມັນ ຊ່ອຍອອກຄົນລະກ້າວ ມີຫຍັງກະເຮັດໜ້າທີ່ຂອງໃຜຂອງມັນດີກວ່າເນາະ ເວົ້າຊີ້ຊະໄດ໋ພີ່ນ້ອງເອີຍ. ສ່ວນດຽວ ຕອນນີ້ຢູ່ທາງ ພີ່ນ້ອງ ທາງບ້ານໜອງໝາກແງວນີ້ ດຽວຂໍເພີ່ມເຕີມອີກໜ້ອຍໜຶ່ງກ່ອນຊິຈົບຄລິບ. ທາງບ້ານໜອງໝາກແງວນີ້ ຖືວ່າມີການບໍ່ເຂົ້າໃຈກັນເນາະພີ່ນ້ອງເນາະ ກັບສາຍບຸນ ແລະກັບຜູ້ຫຼັກຜູ້ໃຫຍ່ ເລື່ອງເງິນ 20,000 ວ່າຊັ້ນເນາະ. ມີອັນຜູ້ໃຫຍ່ສົ່ງມາຫາເນາະ ຂ້ອຍກະຊິເປີຍໆໄວ້ສ່ຳນີ້ເນາະ ແຕ່ວ່າມີຫຍັງກະຢາກໃຫ້ເຄຍກັນເອງ ລົງໂຕກັນກ່ອນເນາະ. ກະຈົບ ພາກັນຈົບໄດ້ກະຈົບເນາະ ຖືວ່າ ແຕ່ວ່າເລື່ອງລາວເປັນຈັ່ງໃດ ຂ້ອຍກະຍັງບໍ່ເຂົ້າໃຈຄັກດອກ ແຕ່ວ່າຜູ້ໃຫຍ່ເພິ່ນໄດ້ໂທມາຫາຂ້ອຍ ເພິ່ນອະທິບາຍໃຫ້ຂ້ອຍຟັງ ແຕ່ວ່າຂ້ອຍກະຢາກຟັງຈາກປາກຂອງສາຍບຸນ. ໂອເຄພີ່ນ້ອງ ສຳລັບຄລິບນີ້ ຕຸສິດກະຊິໄດ້ຂໍຕົວຈົບຄລິບ ຫຼືວ່າລາໄປກ່ອນເດີພີ່ນ້ອງເດີ. ພົບພໍ້ກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກະຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ.